ລູກນີ້ບໍ່ ລູກນີ້ກໍແນວຄືແບບບ້ານເມືອງເຂົາ ແບບຄູ່ຄົວພໍ່ແມ່ນີ້ແຮງບໍ່ເປັນຕາຢູ່ປານນີ້ເລີຍ. ມັນເປັນແນວໃດແມ່ ຄືວ່າຈັ່ງຊັ້ນ? ຄູ່ຄົວເນາະ ແບບວ່າມື້ເຊົ້າເອົາມາແມ່ ມື້ແລງເອົາມາແມ່ ແຫ່ແມ່ນີ້. ອໍ ແບບຄືຊະວ່າແບບ ແຕ່ບັດນີ້ແຕ່ລະວັນນີ້ກໍອຸກຢູ່ອຸກ ລູກກໍພັນຫຼາຍແລ້ວ ບັດນີ້ລູກກໍພັນນ້ອຍແລ້ວ ບໍ່ຈັກແມ່ຊິ ສົມມຸດວ່າຕື່ນ ສົມມຸດວ່າຄືລູກບໍ່ ຄືລູກມີແຕ່ຂໍ ຄືລາວເວົ້ານັ້ນເນາະ ແບບສຳນຽງຜູ້ໄທແຫຼະ ຟັງຕ້ອງຄັກໆເດ້ພີ່ນ້ອງເອີຍ. ຄັກໆໄປເອົາ. ຄືສົມມຸດລາວວ່າ ສົມມຸດວ່າລູກລາວບໍ່ເປັນລູກນີ້ ຕື່ນມາແລ້ວແມ່ ເຊົ້າມາແລ້ວແມ່ຊີ້ນະ ຂໍແຕ່ເງິນນຳນີ້ແຮງກະເຕັກຫັ້ນນະ ແຕ່ວ່າ ບໍ່ໄດ້ເປັນລາຍເດ້ບາດ. ອໍ ໂທ້ ແມ່ ເຮັດແນວນັ້ນເລີຍບໍ່ແມ່ ພື້ນກະ? ເອີ ເຮັດແນວນີ້ໄດ້. ເອົາ ມັນບໍ່ ມັນ ສົມມຸດວ່າມັນໄໝ້ແລ້ວ ມັນບໍ່ລາມໄປພຸ້ນແລ້ວກໍ ນູນເດ້ ແຕ່ວ່າໜຶ່ງຊື່ກ່ອນໂຫດເຂົາຈົນວ່າມັນແບບນີ້ແຫຼະ. ເອີ ອັນນູນຢູ່ພີ້. ເຮີ້ຍ ເຈົ້າຄືບໍ່ຕັດໃຫ້ມັນຂາດກ່ອນ ຫຼືວ່າຖ້າໃຫ້ໄຟໄໝ້ ໃຫ້ມັນຂາດເອງ? ເອີ ຖ້າໄຟໄໝ້. ພີ່ນ້ອງເນາະ. ເອີ ເພິ່ນ ເອົາ ສະບາຍດີເດີແມ່ເດີ. ດີ. ໂດຍ ແມ່ຂອງນ້ອງແພວາແມ່ນບໍ່? ແມ່ນ. ໂອ້ ຍັງໜຸ່ມຢູ່ຊະ ຈັກປີແມ່? ຢູ່ 40 ເດືອນມາ. ໂອ້. ຂ້ອຍກໍບໍ່ຈັກນ້ອງແມ່ ຂ້ອຍກໍບໍ່ໄດ້ຖາມ ແຕ່ແມ່ຫຍັງກໍເພິ່ນກໍບໍ່ຈັກ. ເອົ້າ ເພິ່ນກໍລືມ. ເວົ້າຂໍອະນຸຍາດນຳແມ່ ແມ່. ເສຍແລ້ວ ເສຍແລ້ວນີ້. ໂອ້ ແມ່ຂອງແມ່ນ້ອງແພວານີ້ເສຍແລ້ວ ຫຼືວ່າແມ່ຕູ້ເນາະ? ເອີ ແມ່ຕູ້ແພວາ. ແມ່ຕູ້ແພວາເສຍແລ້ວ ພີ່ນ້ອງເອີຍ. ເສຍແລ້ວ. ບັດອັນພໍ່ຕູ້ເດ້? ຢູ່ນຳຍັງອັນນະ. ໂອ້ ຍັງແຂງແຮງຢູ່ເນາະ. ເອົາໆ ພີ່ນ້ອງເອີຍ ບັດແພວາເພິ່ນໄປໃສແລ້ວມື້ນີ້? ແພວາເຮົາໄປເອົາເຄື່ອງຢູ່ກຸຈານ ຈະເຄື່ອງຫຍັງເພິ່ນແຫຼະ ເພິ່ນໄດ້ເງິນແຕ່ນຳ 40 50 ເພິ່ນໄປໂລດໄດ໋. ບໍ່ ໄປເຄື່ອງ ນະ ເຫັນນ້ອງເພິ່ນຂາຍອອນລາຍໄດ໋. ນ້ອງແພວາຂາຍສົ່ງ. ເອີ ຂາຍເສື້ອຜ້າ ຂາຍອອນລາຍໄດ໋. ເອີ ຂາຍແລ້ວສົ່ງນັ້ນນະ ດຽວນີ້ນະ. ສົ່ງຫຍັງເກາະ? ສົ່ງ ຂາຍສົ່ງ. ບໍ່ ສົ່ງອັນ ມີຊ່ວງໜຶ່ງເພິ່ນຂາຍນະ ຂາຍຊົງເຊີນນະ. ບັດນີ້ແຫຼະ ໄດ້ຂາຍດີບໍ່? ກໍບໍ່ດີປານໃດ ພໍໄດ້ໃຊ້ເດັກນ້ອຍນະ ແບບວ່າໃຊ້ເດັກນ້ອຍ ເພິ່ນກໍພັດຊ່ຳພໍເພິ່ນອີກເຄິ່ງນະ ມາໃຊ້ໂດຍສະເພາະຂອງເພິ່ນນະນະ. ແລ້ວມັນເລີຍບໍ່ພໍໄດ້. ເອີ ເລີຍບໍ່ພໍໄດ້. ນັ້ນແຫຼະ ພໍໄດ້ແຕ່ກຸ້ມຕົວເອງ. ແສດຜູ້ສາວເອີຍ ຈະກຸ້ມປານໃດ ກຸ້ມຕົວເອງ. ເອີ ເຄື່ອງນີ້ຈັກນຸ່ງບໍ່ນຸ່ງນັ້ນນະ ສັ່ງມາຢູ່ຈັ່ງຊັ້ນ. ເອີຍ ຊັ້ນກໍເຄື່ອງຖ້າເຄື່ອງຫຍັງໄປນັ້ນແຫຼະ. ຂອງປະຊາເດັກນ້ອຍເນາະ. ເພິ່ນລູກກົກບໍ່ເພິ່ນນະ? ບໍ່ ລູກອັນຜູ້ທີສາມໃດ໋. ໂອ້ ສະແດງວ່າຍັງມີອ້າຍມີເອື້ອຍຢູ່. ມີອ້າຍ ອ້າຍສອງຄົນ. ໂອ້ ລູກຜູ້ດຽວນີ້ຂ້ອຍນະ ລູກສາວນະ. ໂອ້ ລູກສາວຜູ້ດຽວ ເທົ່ານ້ອງແພວານີ້. ເອີ ເທົ່ານ້ອງແພວານີ້. ແນວແລ້ວຊະເນາະ ບໍ່ໃຫ້ໄປທາງອື່ນແລ້ວຊະເນາະ. ບໍ່ໃຫ້ໄປນັ້ນແຫຼະ ຫາແຕ່ມັນໄປ ມັນກໍຂັດບໍ່ໄດ້ແຫຼະເນາະ ລູກຊາຍຜູ້ດຽວນີ້ກະ. ບັດນ້ອງຫຼ້າເພິ່ນກໍຍັງເປັນຜູ້ຊາຍຢູ່ເນາະ. ແມ່ນ. ຜູ້ຊາຍ ນ້ອງຫຼ້າ ຂັດບໍ່ໄດ້ແລ້ວວ່າ ແຕ່ກໍນີ້ນະ ພີ່ນ້ອງ ບໍ່ຕ້າຢ້ານແບບໄຟມັນບໍ່ກິດນະແມ່ ຢ້ານມັນລາມໆມາ ຢ້ານຕົກໃຫ້ເປັນ. ບໍ່ລາມ ໂຕນີ້ໄມ້ແບບໄມ້ດິບ. ອໍ ໄມ້ດິບແລ້ວບໍ່ລາມ. ເວົ້າແລ້ວກະ ບັດເຮົາຢ່າງໜຶ່ງແລ້ວເຮົາກໍມອດເອົາເນາະ. ແມ່ນ. ເອີ ແຕ່ວ່າບໍ່ ແຕ່ວ່າຄັນເຮົາຢູ່ເຮືອນຢູ່ຊານນີ້ກໍບໍ່ມອດກໍໄດ້ນັ້ນນະ ແຕ່ວ່າມັນບໍ່ຄ່ອຍລາມ ແຕ່ຄັນມັນໄໝ້ໄດ້ຈັກໜ້ອຍມັນກໍມອດໄປເລີຍ. ມັນໄມ້ດິບ. ເວົ້າງ່າຍ ແຖວນີ້ນີ້ຄືບໍ່ຄ່ອຍດັງຖ່ານນະແມ່ເນາະ. ບາງຄົນກໍດັງຖ່ານ. ຖ່ານສອບໜຶ່ງເທົ່າໃດນີ້? ຢູ່ສອບອັນ ຂ້ອຍກໍບໍ່ຮູ້ເນາະ ບໍ່ຈັກ ມັນບໍ່ໄດ້ເຄີຍຊື້ນະ. ຊ່ວງເຂົາຊື້ຊ່ວງເດືອນ 9 ເດືອນ 10 ຊ່ວງໜຶ່ງ ສອບ 50 ແບບວ່າສອບໂຕນ ສອບຂຽວ ສອບເຫຼືອງຫັ້ນນະ. ສອບໂຕນີ້ ໂຕນີ້. ອໍ ສອບຍືດຫັ້ນເນາະ ສອບຍືດໃຫຍ່. ເອົາ ໄຟຕິດແລ້ວ ເຈົ້າຊິເຊີເຂົ້າບໍ່? ເອົາແມ່ ຕາມສະບາຍແມ່. ໂອ້ ໝາກຫວາຍບໍ່ນີ້ແມ່? ໝາກຫວາຍ. ໂອ້ ພີ່ນ້ອງເນາະ ເອົາ ເກັບເຕຍມມາໃຫ້ລູກ ເອີ ເຈົ້ານີ້ແຫຼະ. ຜູ້ໃດບໍ່ເຄີຍເຫັນເບິ່ງເດີພີ່ນ້ອງເດີ ໝາກຫວາຍນີ້. ເບິ່ງ ບໍ່ໄດ້ຊິເບິ່ງເປືອກ ເບິ່ງອັນເນື້ອຂ້າງໃນມັນ. ໂອ້ ເອົາແມ່ ໂອ້ ມັນອອກແບບໃສໆເນາະ. ໃສໆ. ມື້ນີ້ ລູກສາວຢູ່ ແມ່ໜຶ້ງເຂົ້າມື້ນີ້ ເອົ້າ ໄດ້ມາແລ້ວ ໃຜຢູ່ບໍ່ຢູ່ກໍຖ່າຍເບິດ ບໍ່ຕາ ແລ້ວເບິດແລ້ວບໍ່ ອັນ ທັງເຂົ້າໄຮ່ເຂົ້າຫຍັງ? ບໍ່ໄດ້ເຮັດໄຮ່ ໄດ້ທຳເຂົ້າໄຮ່ ລໍຖ້າແຕ່ດຳນາເທົ່ານັ້ນ. ໂອ້ ແຕ່ຝົນບໍ່ຕົກ ມື້ນີ້ແຫຼະຊິຕົກ ຫຶງຫັ່ງ ຫຶງຫັ່ງມາແລ້ວຫັ້ນ ຕົກ ຕົກມື້ນີ້ ນາກໍຊິຕາຍ ເດ້ ດຳອິ້ມໆມາແລ້ວພີ່ນ້ອງນະ ທ່ານນະ ແຕ່ວ່າບັນຫາແຕ່ວ່າມັນຊິກາຍບໍ່ ຫຼືວ່າມັນຊິຕົກເທົ່ານັ້ນແຫຼະ. ດູດຢາບໍ່ ໄປໃກ້ບໍ່ໄດ້ ແຕ່ດູດຢາ ໄປເຮືອນຕະກາກໍບໍ່ໄດ້ນະ ໃຜຊິໄມ້ຕະກາ. ອ່ະ ພີ່ນ້ອງເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືທາງຕ່າງປະເທດນຳເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ມື້ນີ້ກໍເປັນເທື່ອທີສີ່ທີ່ບ່າວຕ້າໄດ້ເຂົ້າມາທາງບ້ານດອນກອງ ຫຼືວ່າບ້ານນ້ອງບຸນຕາ ນ້ອງແພວາເນາະ. ມາມື້ນີ້ກໍໄດ້ພົບໄດ້ພໍ້ກັບທາງແມ່ຂອງນ້ອງແພວາເພິ່ນ ກໍຊິເບິ່ງວິຖີຊີວິດເພິ່ນຢູ່ບ້ານເຮືອນເພິ່ນນີ້ແຫຼະພີ່ນ້ອງເນາະ ວ່າແບບໃດ ກໍຊິຖາມຂ່າວໆເພິ່ນຢູ່ພີ່ນ້ອງເນາະ. ເພິ່ນຢູ່ໄຮ່ຢູ່ນາ ມື້ນີ້ບັດເຫັນພະໂວ້ພະເວ້ມາຮອດເຮືອນ ບໍ່ແມ່ນມາເຝົ້າລູກສາວບໍ່ນໍເນາະ. ພັກຜ່ອນ ພັກຜ່ອນຕິ ພັກຜ່ອນ ເພາະວ່າບໍ່ໄດ້ເຮັດຫຍັງແລ້ວຢູ່ນາກັນເນາະ. ເຮັດຢູ່ຫາກຄັນໄປມັນບໍ່ໄດ້ຮັບນະ ແບບວ່າ ໂອ້ຍ ໄປທຳມັນທຸກນີ້ແຫຼະ. ເສຍຫຍ້າ ແລ້ວກໍເສຍຫຍ້າ ແລ້ວກໍຫາໜໍ່ໄມ້ໜໍ່ມັນຂາຍແລ້ວເນາະແມ່ເນາະ. ເລີ່ມອອກຫຼາຍແລ້ວຕິໜໍ່ໄມ້ກະ. ຫຼາຍແລ້ວ. ອໍ ອີ່ມບໍ່ແມ່ນະ? ນ້ອຍແທ້. ເຂົາເຢັນເດ້. ໂອ້ ຍັງເລີຍ. ໂອ້ ດຽວເພິ່ນເວົ້ານຳໃຜ ມາຍັງ ຈົ່ງໄວ້ຫຍັງບາດນີ້? ເປັນອັນນີ້ແກງໜໍ່ໄມ້. ໂອ້ ແກງໜໍ່ໄມ້ອີກ. ແກງໜໍ່ໄມ້ໄດ໋. ໃຫ້ກິນນຳນີ້ເດີ. ຄັນແມ່ນມັນ ອັນ ເຂົາທຸກງ່າຍນີ້ ຂ້ອຍກໍຊິແກງຄັກ ຄັນແມ່ນວ່າຮູ້ຈັກວ່າມື້ນີ້ຊິມາ ຊິແກງທານຫັ້ນນະ. ບໍ່ແຫຼະ ຊິກິນເດິກກໍຢູ່ຖ້າກິນນະ ຈະມາໃຫ້ກິນນີ້. ໃຫ້ກິນນະເດ. ໂອ້ຍ ຫຍອກນ້ອງເພິ່ນນະ ຕົ້ມເປັດເດ້ວ່າຊັ້ນ. ໂອ້ຍ ວ່າຍອມແລ້ວ ວ່າຫຍອກຊື່ໆ ພີ່ນ້ອງເນາະ ນີ້ກັນແຫຼະ. ກໍແມ່ນວ່າຊິແກງສູ່ກິນຢູ່ນະ. ກິນ ຢ່າມັນສຸກ. ເຄື່ອງມັນບໍ່ຄືທາງພຸ້ນແຫຼະແກງ. ໂອ້ຍ ຄືກັນນັ້ນແຫຼະ. ມັນເປັນແນວໃດ ເອົາແກງໜໍ່ໄມ້ທາງນີ້ ເອົາ ຈັ່ງວ່າຢ້ານບໍ່ຄື. ແຊບ ແບບວ່າແຊບໃຜແຊບມັນຫັ້ນນະ ແບບວ່າຄືຕາມ ຖ້າມີເນາະ ໜໍ່ໄມ້ ມີຢານາງ ເກືອ ແປ້ງນົວ ປາແດກໃສ່ ຜັກຂະແຍງໃສ່ ຮຽບຮ້ອຍແລ້ວແຫຼະ. ອັນນັ້ນແຫຼະ ແລ້ວກໍນັ້ນແຫຼະ. ກະດອກໝູ ກະດອກໝູນັ້ນ ມັນສ່ວນປະກອບມັນຊື່ໆ ອັນນັ້ນ ມັນ ບໍ່ເຄີຍຊື້ຂອງມັນບໍ່ມີນະນະ. ແມ່ນໆ ມັນ ແຕ່ວ່າຫຼັກໆເລີຍກະ ຢານາງ ຜັກຂະແຍງ ເກືອ ແປ້ງນົວ ຜັກ ຂີ້ຫຍອກຂີ້ແຍະ ເຮົາເລົ້າໃສ່ບໍ່ ຫຼືວ່າເຫັດຫູໜູບໍ່ ຫຼືວ່າອຶບໍ່ ຖ້າມີ. ຄັນມີກໍໃສ່. ໝາກແຕງເດ້ ຖ້າບໍ່ໄດ້ປູກບໍ່ແມ່ປີນີ້? ໂອ້ຍ ປູກກໍຝົນບໍ່ຫ້າມມັນກໍຕາຍ. ເຮົາມາວິຄຸມມັນກໍຕາຍ. ໂອ້ ປີກ່ອນໆນະ ເຮົາມາແກ່ເອົານັ້ນ ປໍ ຫຼາຍອີ່ຫຼີໝາກແຕງນະ. ແມ່ນ ຄັນແມ່ນອັນຝົນຫ້າມປູກແລ້ວກໍຝົນຫ້າມ ມັນຊິໄດ້ກວ່ານັ້ນນະ. ໄດ້ຊ່ຳປີນັ້ນແຫຼະ ມາແຕງໃສ່ກັນ. ໂອ້ ເຮົາເບິ່ງປີແລ້ວນີ້ ປີທີ່ແລ້ວນີ້ ປາດໂທ້ ມາແກ່ເອົານີ້ນະ ອັນ ລາວມາເອົາຜົວຢູ່ບ້ານນີ້ ແຕ່ວ່າລາວຄົນບ້ານໂຄກນີ້ ເຮືອນລາວໂນນນະ ອັນເຮືອນຫຼັງນ້ອຍໆ ອັນເຮົາຂຶ້ນເມືອແລ້ວຢູ່ຂ້າງນະ ມີແອ່ງນ້ຳຢູ່ຕໍ່ໜ້າເຮືອນ ມີອັນຄອກອ້ອມມາຫາ ບ່ອນນູນເປັນແປນໂລດຫະ ລາວເປັນໄພ້ຢູ່ບ້ານນີ້ ແຕ່ວ່າລາວຄົນບ້ານໂຄກ ມາແກ່ເອົາປີ ປາດໂທ້. ເຈົ້ານີ້ບໍ່ໃຊ່? ຮະ? ເຈົ້ານີ້ ຂ້ອຍ ແມ່ນ ນ້ອງເພີຂ້ອຍໄດ້ອັນນັ້ນ ນ້ອງເພີເຈົ້າບໍ່ຫະ? ຫັ້ນ ເອົາໄປເອົາມາແລ້ວຮູ້ຈັກກັນຄັບເນາະ. ໂອ້ ຄັນແມ່ນເຈົ້າບອກວ່າຂ້ອຍບໍ່ຈັກກັນເດ້. ປີນັ້ນແຫຼະ. ປີກ່ອນ ປີກ່ອນນະ ບໍ່ແມ່ນເດ້ ປີອັນ ປີນັ້ນມັນເປັນ ປີເປັນອາລາຍນັ້ນ. ບັດນີ້ແຫຼະມັນບໍ່ ຝົນບໍ່ຫ້າມ ມັນນະເລີຍບໍ່ເປັນບັດນີ້. ພໍດີວ່າເພິ່ນຫາໄປວ່າ ໄປແກ່ມາກິນນຳກັນນີ້ແຫຼະວ່າຊັ້ນ. ໄປວ່າ ໄປກໍໄປວ່າ ພໍດີວ່າງພໍດີ ມາແລ້ວ ປາດໂທ້ ໝາກແຕງເພິ່ນວ່າ ເພິ່ນຫວ່ານໄປຊື່ໆນະ. ເພິ່ນສຽບເພິ່ນຫຍັງໄປຕາມໄຮ່ສວນໝາກສວນມັນເພິ່ນນະ. ຄັນແມ່ນຄົນມັນ ຄົນຫາເງິນແຫຼະ ໄດ້ກິນຢູ່ປີນີ້ກະ ເບິ່ງຂອງໃຜກະມັນປູແລ້ວມັນອອກ. ບັກອຶກໍພໍບັກອຶເນາະ. ແມ່ນ ວ່າປີນະ ພີ່ນ້ອງເອີຍເນາະ ມື້ນັ້ນຖາມແຕ່ນ້ອງແພວາ ເພິ່ນຊິຖາມແມ່ເພິ່ນກ່ອນ. ອັນນີ້ຄືເຮືອນກົກເຮືອນເຄົ້າເລີຍບໍ່ແມ່? ບໍ່ ແບບວ່າເຮືອນອັນນີ້ ເອາະຕ່າງ ແບບວ່າເອົາຜູ້ອອກເລີຍ ໄດ້ລູກສາມຄົນ ທາງແພວານີ້ແຫຼະ ອອກມາຢູ່ເຮືອນ. ໂອ້ ສະແດງວ່າຍັງ ບັດເຮືອນມູນເຮືອນມັງນີ້ນະ ເຮືອນພໍ່ເຮືອນແມ່ພຸ້ນນັ້ນຕ່າງຫາກເນາະ. ອັນນີ້ຄືເຮືອນເຈົ້າແລ້ວນີ້ນະ. ໂອ້ ເຮັດເອງ ເຮັດເອງ ກໍເລີຍ ແຕ່ພາຫາດຍັງແຄ່ນີ້ກໍ ເອົາກະຕູກໍຍັງບໍ່ທັນໃສ່ຊ້ຳເນາະ. ໂອ້ ຊອຍໄມ້ຢູ່ໜ້າໂຄກມາໃສ່ແລ້ວເປັນຫຍັງ? ບໍ່ມີບໍ່? ບໍ່ມີນະ ໂອ້ ບໍ່ມີໄມ້. ບັດນີ້ກໍຊິໄປຊອຍມາພັດ ນ້ຳມັນກໍພັດແພງນີ້ນະ ແບບວ່າ ເວົ້າຕອນບໍ່ມີນີ້ ຈັບນີ້ຂາດຫັນອີ່ຫຼີໄດ໋ ພີ່ນ້ອງເອີຍເນາະ. ແມ່ນ ກໍປົກກະຕິເພິ່ນ ແມ່ນ ບໍ່ມີອີ່ຫຼີໄດ໋. ບໍ່ມີກໍບໍ່ໄດ້ ຄືບໍ່ຕ້າເວົ້າແລ້ວນີ້ ຄືຂີ້ຕະໄພແລ້ວນີ້ ມັນກະທຶບໂພດ. ແຕ່ຍໍໃຫ້ມັນແບບໂລ່ງໆກວ່ານີ້ນີ້ ຄວັນມັນລວງໄດ້ດີນະ. ມັນກະຊິນີ້ຢູ່ນີ້ ຫຼັງຄາເບິ່ງນີ້ ຄັນຝົນຕົກມານີ້ມັນດຳໆ ມັນຍ້ອຍໃສ່ເຄື່ອງບໍ່? ແມ່ນໆ ຍ້ອຍ ຍ້ອຍບໍ່? ກະດຳແລ້ວຍ້ອຍແລ້ວມັນ ຝົນຄ່ອຍແລ້ວກໍມັນກໍຍ້ອຍລົງມາ ກະດຳແບບຢາດຢູ່ແຖວນີ້. ດຳເດ້ເນາະ. ຮູ້ຈັກຢູ່ວ່າມັນດຳນະ ມັນບໍ່ຈັກວິທີຊິເຮັດ ມັນກໍ ມີວິທີຊິເຮັດ. ກໍວິທີຊິເຮັດແລ້ວພັດເງິນນະນະ ມັນບໍ່ມີ ເພາະວ່າຄວັນເນາະ ຊຳບໍ່ແໜ້ນໜາລີ ບໍ່ໄດ້ອອກ ນີ້ແຫຼະນີ້. ຂຶ້ນໄປມັນກໍເຮົາຂຶ້ນໄປແລ້ວ ເຮືອນໄຟມັນຈໍ້ ພີ່ນ້ອງເນາະ ເຮືອນໄຟມັນຈໍ້ກັບເຮືອນໃຫຍ່ ເພາະວ່າມັນກະເທີບລວງກັນເດ້. ແມ່ນ ນອກຈາກວ່າເຮົາເຮັດເບີດຂຶ້ນແຫຼະ ເຮົາເຮັດຊົງຄົນລະຊົງຊີ້ນະ ເຮັດຍື່ນອອກ ເຮັດຊານຍື່ນອອກໄປ ເຮັດຂີ້ເຮືອນຄົວນະ ຊັ້ນນະບໍ່ດຳ. ແຕ່ວ່າເງິນບໍ່ມີແລ້ວແມ່ລະເນາະ ກໍບໍ່ຕິລາວ. ຄືປະຕູນີ້ແຫຼະ ນ້ອງເພິ່ນກໍຄິດຢູ່ ພີ່ນ້ອງເອີຍເນາະ. ນ້ອງລາວວ່າ ໂອ້ຍ ຢາກໄດ້ຫ້ອງນີ້ແຫຼະອ້າຍເອີຍ ລາວວ່າເນາະ ພໍໄດ້ກັ້ນສ່ວນຕົວນະ ເປັນຜູ້ສາວ ພີ່ນ້ອງເນາະ. ພໍ່ກໍນອນ ແມ່ກໍນອນ ນ້ອງນຸ່ງນອນແຫຼະ ຢາກໄດ້ຫ້ອງສ່ວນໂຕ ເພິ່ນວ່າ ບໍ່ນອນແຫຼະ. ສະມາຄົມໝົດທຸກຄົນນະ ແຮງບໍ່ມີບ່ອນນອນ. ແລ້ວອ້າຍກໍມາ ຜູ້ອັນເອົາເມກໍລົງມານະ. ແມ່ນໄດ້ພີ້ແຫຼະເນາະ ນອນຢູ່ນອກນຳ. ຊ່ວງນັ້ນຢູ່ເນາະ ພີ່ນ້ອງບ້ານຜູ້ແຂນ ບ້ານອັນນະ ເຂົາມາບຸກເບີກນານະນະ ເຂົາມາຢູ່ເຮືອນນີ້. ໂອ້ ມາຢູ່ເຮືອນນີ້ກໍຢູ່ເນາະ ລູກກໍຍັງນ້ອຍຢູ່. ຄົນກໍມາແຊວໆ ບັດນີ້ນະ ມາລົງມາຫຼິ້ນມາກິນຫຍັງແຖວນີ້ກໍຢູ່ໄປແຖວນີ້ ແລ້ວກໍລອບໄປຄືນເມຍເຈົ້າຄືນມາ. ເນາະ ນອນກອງໆໄປນີ້ເນາະ. ເລ່ນໄປນີ້ແຫຼະ. ມາ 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 ຈະມານັ່ງກ່ອນ ເຈົ້າຄ້າງອົດເຂົ້າໄວ້ແຫຼະ. ໂທລະທັດນີ້ກໍໃຊ້ງານບໍ່ໄດ້ແລ້ວເນາະ. ໄດ້ແລ້ວ. ໂອ້ ໂທລະທັດນີ້ໃຊ້ງານບໍ່ໄດ້ແລ້ວ. ໃຊ້ບໍ່ໄດ້. ພວກຫາບຫຍັງແທ້ນີ້ ແບບການກິນກໍກິນເອົາໄປ. ດຽວເນາະ ໂອ້ ເພິ່ນໄປທາດໂພນໄດ໋ພີ່ນ້ອງນີ້ ໄປເບິ່ງໄປດອນມັນຈະເລີນຫຍັງແທ້ນະ. ໄປຕັ້ງແຕ່ປີ 2022 ໄປເດືອນ 6 ເອີຍ ໄປວັນທີ 6 ເດືອນ 2 ປີ 2022 ພີ່ນ້ອງເນາະ. ໂອ້ ໄກບໍ່? ສຳລັບແມ່ວ່າໄກບໍ່? ໄກ ແມ່ວ່າບໍ່ເຄີຍເຫັນ. ໄປຄັ້ງແລກໃນຊີວິດ. ຄັ້ງແລກ ເອີຍ ຫຼືວ່າເຄີຍໄປເລື້ອຍບໍ່? ກໍບໍ່ໄດ້ໄປເລີຍ ແບບ ກຳມື້ອັນກຳອ້າຍໄປເລີຍ ມື້ນີ້ກູໄປບໍ່ໄດ້ເລີຍ ກໍ ໂອ້ຍ ຂ້ອຍໄປນຳແດ່ ຈະໄປເບິ່ງ. ແບບຈັ່ງໃດ ແບບອ້າຍນະເຮັດວຽກຢູ່ພຸ້ນບໍ່? ບໍ່ໄດ້ເຮັດວຽກເລີຍ ແບບແລ່ນລົດໂດຍສານຢູ່ນີ້ນະ. ໂອ້ ເພິ່ນມີລົດໂດຍສານ. ໂດຍສານອ້າຍນະ ຜູ້ມັນມີແດ່. ບັດນີ້ກໍຕົກມາຊ່ຳນ້ອງແຫຼະ ບໍ່ ຄືບໍ່ໄປບໍ່ມາ ຍັງຜູ້ຍິງເນາະ ບໍ່ຈັກ. ຢູ່ ບັດນີ້ຢູ່ໄຮ່ຢູ່ນານັ້ນ ຊຸມເຈົ້າເຮັດຫຍັງຊະ ແບບຫຼັກໆເລີຍນະ? ທໍ່ດູແລໄຮ່ນີ້ບໍ່ ຫຼືວ່າແບບມີລ້ຽງຫັ້ນລ້ຽງນີ້ ແບບມັນເປັນແບບລ້ຽງເປັດລ້ຽງໄກ່ ມີຮົ້ວມີສວນແບບນີ້ບໍ່? ບໍ່ມີຮົ້ວສວນນະ ແບບລ້ຽງງົວ ງົວກໍສອງໂຕ. ອັນນີ້ກໍຄວາຍໂຕຂອງພໍ່ຫັ້ນ. ເຫັນແລ້ວບໍ່ ຄືວ່າມັນບໍ່ເຫັນເມື່ອວານນີ້ຫວາ ນ້ອງໄປວ່າໄປຫາຢູ່. ໄປແລ້ວ ບັດນີ້ແລ້ວ ຂ້ອຍໄດ້ໄປລ້ຽງນະ. ບໍ່? ພໍ່ມັນໄປຜູ້ ເພິ່ນເມືອຜູ້ແຮ່. ອັນ ບັດນີ້ໄປຮອດແລ້ວ ເຂົາກໍຮອດແລ້ວ ແລ້ວລຸງຊວນໄປ ຊວນໂຫແລ້ວກໍຂຶ້ນມາໄປຊວນຢູ່ໜອງນ້ຳມັນບໍ່ໄດ້. ວ່າຂຶ້ນມາແລ້ວບໍ່ເຫັນແລ້ວຄວາຍນະ ຫາກະໃສກໍບໍ່ເຫັນ. ບໍ່ໄດ້ໄປພໍ້ຢູ່ໃສຊະ? ບັດມາຮອດບ້ານໄປແລ້ວ ກັບໄປອີກຢູ່ນາພຸ້ນນະ. ໂອ້ໂຫເນາະ ໄປຫາຮອບທີບຢູ່ທ້າຍ ມັນໄປນາເອງມັນ. ໄດ້ຍ້ອນຄົນໄວ້ດຳໄຮ່ດຳນາ ຝົນບໍ່ຕົກ. ໂອ້ ຈັ່ງມີຄົນດຳໄຮ່ດຳນາ ເຂົາເຈົ້າຊິໄລ່ໄປຫັ້ນໄປນີ້ບໍ່ເຮງເນາະ. ແມ່ນ. ຢ້ານແຫຼະພີ່ນ້ອງ ຍາກ ຍາກນຳນີ້ແຫຼະພີ່ນ້ອງເນາະ. ນຳໂຕບໍ່ມີນີ້ແຫຼະ ບໍ່ມີເຮັດຫຍັງກະ ຄືຖາມນ້ອງເພິ່ນຄ່າວໆແລ້ວພີ່ນ້ອງ ນ້ອງເພິ່ນກະນີ້ແຫຼະພີ່ນ້ອງເນາະ ຢາກສ້ອມແຊມເຮືອນໃໝ່ ຢາກໄດ້ຝາໃໝ່ ອີ່ຫຍັງໃໝ່ ປະຕູປະຕ່າງ ຫຼືວ່າມີໄມ້ມີແຄມາຂັ້ນຫ້ອງຂັ້ນຫຍັງຈະດີເນາະ. ມັນກະນີ້ຢູ່ ເຈົ້າວ່າເອົາຄັກໆແນ່ນີ້ ນອນຈັກຄົນກໍແມ່ເຈົ້າວ່າ? ນອນແບບ ຢູ່ ຄັນແມ່ນລູກມາໝົດ ແລ້ວກໍນອນ ແລ້ວບໍ່ມີວ່າບໍ່ນອນ ອ້າຍກໍນອນຢູ່ຫາເຊຜູ້ໜຶ່ງ. ແລ້ວກໍບໍ່ມີແລ້ວບໍ່ນອນນະ ແລ້ວລູກສາວນັ້ນແຫຼະ ນອນໃສ່ໂຕນີ້ ແລ້ວກໍພໍ່ແມ່ນັ້ນນອນຢູ່ນີ້. ໂອ້ ຍ້າຍ ຝົນຕົກມາ ຝົນຕົກນີ້ພາລະເຮົາມາ ແລ້ວກໍອາໄສພະຍາງນີ້ ພະຍາງນີ້ກໍມັນຢູ່ບໍ່ໄດ້ເດ້ນີ້ ມັນລົມມາຕຶກລົງມາ ມັນກໍປິວມາເປະແລ້ວ. ຍາມຮ້ອນກໍຮ້ອນໂພດ. ແມ່ນ. ໂອ້ ພະຍາງ ຖ້າວ່າຝົນເຊົາແລ້ວ ຍັງໄດ້ຫາເຊັດຫາຫຍັງກໍຍັງໄດ້ນອນບັດນີ້ ຄັນຖ້າຝົນມາຫຼາຍມາໝົດທຸກຄົນນະ. ໂອ້ ພີ່ນ້ອງເນາະ ເບິ່ງແມ່ນຊິແຫຼະ ຍາມເຮົາໜຶ້ງເຂົ້າໜຶ້ງນ້ຳ ຮູ້ຢູ່ພີ່ນ້ອງ ລາວວ່າມັນນະເຮັດຊິໄດ້ ມັນຫຼີກບໍ່ໄດ້ເດ້ຄວັນນີ້ ຮູນ້ອຍໆ ປ່ອງນ້ອຍກໍຊີເຂົ້າເນາະ. ອາດຈະໄປຂັງໄປອັ້ນໄດ້ຊ່ຳບໍ່ ແບບ ນອກຈາກວ່າຍົກຂຶ້ນໃຫ້ລົມມັນອັນນີ້ ແລ້ວກໍຕັດອອກຊະ ຄືບ່າວຕ້າເວົ້ານີ້ແຫຼະ ຕັດອອກອັນເຮືອນຄົວນີ້ ແບບເຮັດເປັນຄືຊານນີ້ ລອຍອອກໄປເຮັດອີກຫຼັງໜຶ່ງຕ່າງຫາກຊີ້ນະ ແລ້ວກໍອີກຫຼັງໂຕໜຶ່ງນະ ໃຫ້ມັນຢູ່ຕ່າງຫາກ ຄືຢູ່ເຮືອນນີ້. ອັນນີ້ແຫຼະ ມັນສັງກະສີມັນເຫຼື່ອມກັນແລ້ວ ມັນໄຫຼເຂົ້າມາຄືເກົ່າ. ບັດນີ້ດິນນະມັນຄຸມແດນແລ້ວ ໂຕນີ້ໃສ່ຂາ. ເທົ່ານີ້ບໍ່ແມ່ນີ້? ແມ່ນ. ແຕ່ວ່າແຕ່ທາງນີ້ຍາວລົງໄປພຸ້ນ ໄປໂອ້ໄປນັ້ນ ແຂນທົ່ງນາ. ມີແຕ່ເຈົ້າ ເອົາອອກພີ້ ອັນຕາມອັນແມ່ຄິດນີ້. ຖ້າວ່າມີເງິນມີຄຳນີ້ ເຮັດເຮືອນຄົວຕໍ່ພີ້. ແມ່ນ. ໂອ້ ນີ້ແຫຼະ ບັດນີ້ເງິນຄຳກໍບໍ່ມີ ບັດນີ້ນ້ຳມັນກໍ ມັນກໍແພງ ບັດນີ້ເງິນ ໄດ້ສັງກະສີຈັກ 10 ແຜ່ນຫຍັງເນາະ ແລ້ວກໍເປັນໄມ້ເປັນຫຍັງ ເຮົາເຮັດທໍ່ບ່ອນດັງໄຟນະ ແຍກອອກ ບໍ່ໃຫ້ມັນດຳຫັ້ນນະ. ບໍ່ໃຫ້ຕົວນີ້ດຳ. ແມ່ນ ແບບ ຕົວນີ້ກໍຄືແບບວ່າຄັນມີຫັ້ນນະ ແລ້ວຊິຍົກຂຶ້ນ. ໄດ້ຫ້ອງໜຶ່ງນີ້ເນາະ ຕົກແຕ່ງໃໝ່ເນາະ. ແມ່ນໄດ້. ເຊັດຕົກແຕ່ງໃໝ່ຫຍັງໃໝ່ນີ້ໄດ້ເດ້ຫ້ອງໜຶ່ງຫັ້ນ. ແລ້ວກໍວ່າ ຫວ່າງວ່າທາງນີ້ກໍຊິໄດ້ຢູ່ນະນະ. ລົດແບບວ່າຄັນນີ້ລົດມາກໍມັນ ເຮົາບໍ່ເຖິງ ຕົວນີ້ເຮົາບໍ່ໄດ້ ກໍວ່າຖ້າຂ້ອຍເອົາອອກອີກຫ້ອງໜຶ່ງນະ. ໂອ້ ເພາະວ່າດິນມັນຄຸມຢູ່ໃສແມ່ ຢູ່ນີ້ຫຼືບໍ່? ຢູ່ເທິງລົດນີ້ຫຼືບໍ່ນີ້? ໂອ້ ພາກອັນເຄິ່ງລົດນະ. ໂອ້ ນີ້ໆໆ ພີ່ນ້ອງເນາະ ນັ້ນນະ ເຊິ່ງຫ້ອງນະ ລົງໄປຫັ້ນແມ່ລາວວ່າ. ແລ້ວກໍລົງໄປສຸດຮົ້ວຫັ້ນ. ເອົາແລ້ວກໍມັນແຄບຢູ່ເນາະ ແຄບຢູ່ ແຄບຢູ່. ດິນກໍບໍ່ຄ່ອຍມີຫາ ເພາະວ່າດິນອັນນີ້ດິນໂຫດແຕ່ພໍ່ແຕ່ແມ່. ແຕ່ພໍ່ແຕ່ແມ່ ຄືຊິໄດ້ນະ ມັນດຳລວມມາເບິດເນາະແມ່ເນາະ. ບັດຝົນຕົກມາແລ້ວອາຍຊືດຂອງຝົນນະ. ເຄື່ອງຍ່າງແຖວນັ້ນ ເຄື່ອງຕ່າງໆແຖວນັ້ນດຳໝົດ. ບໍ່ຈັກແມ່ນຊິເຮັດ. ເບິ່ງພີ່ນ້ອງເນາະ ເປັນມຸ້ງເປັນມ່ານ ແກ້ໄຂຢ່າງດຽວຄືບໍ່ໃຫ້ຄວັນໄຟເຂົ້າ ເຮັດກິນໄຟແຍກເທົ່ານັ້ນ. ຮູ້ຢູ່ ແມ່ກໍເຮັດບໍ່ຈັກມີວິທີໃດຊິເຮັດ ມັນບໍ່ມີ ເຮັດຫຍັງກໍບໍ່ໄດ້ເນາະ ແບບບືນ. ແມ່ນໆ ຄິດບໍ່ອອກຊອກບໍ່ເຂົ້າໂລດພີ່ນ້ອງເນາະ. ຄິດບໍ່ອອກຊອກບໍ່ເຂົ້າ. ຄິດບໍ່ອອກຊອກບໍ່ເຂົ້າ. ຄິດວ່າເຮືອນນ້ອຍຊ່ຳນີ້ກໍຄິດວ່າ ລູກນີ້ບໍ່ ລູກນີ້ກໍແນວຄືແບບບ້ານເມືອງເຂົາ ແບບຄູ່ຄົວພໍ່ແມ່ນີ້ແຮງບໍ່ເປັນຕາຢູ່ປານນີ້ເລີຍ. ມັນເປັນແນວໃດແມ່ ຄືວ່າຈັ່ງໃດ? ຄູ່ຄົວເນາະ ແບບວ່າມື້ເຊົ້າເອົາມາແມ່ ມື້ແລງເອົາມາແມ່ ແຫ່ແມ່ນີ້. ອໍ ແບບຄືຊະວ່າແບບ ແຕ່ບັດນີ້ແຕ່ລະວັນນີ້ກໍອຸກຢູ່ອຸກ ລູກກໍພັນຫຼາຍແລ້ວ ບັດນີ້ລູກກໍພັນນ້ອຍແລ້ວ ບໍ່ຈັກແມ່ຊິ ສົມມຸດວ່າຕື່ນ ສົມມຸດວ່າຄືລູກມີແຕ່ຂໍ ຄືລາວເວົ້ານະ ເນາະ ແບບສຳນຽງຜູ້ໄທແຫຼະ ຟັງຕ້ອງຄັກໆເດ້ພີ່ນ້ອງເອີຍ. ຄັກໆໄປເອົາ. ຄືສົມມຸດລາວວ່າ ສົມມຸດວ່າລູກລາວບໍ່ເປັນລູກນີ້ ຕື່ນມາແລ້ວແມ່ ເຊົ້າມາແລ້ວແມ່ຊີ້ນະ ຂໍແຕ່ເງິນນຳນີ້ແຮງກະເຕັກຫັ້ນນະ. ແຕ່ວ່າຈັ່ງໃດ ນ້ອງໆເພິ່ນກໍຫາເງິນເກັ່ງຢູ່ບໍ່? ກະເກັ່ງ ແບບວ່າຜູ້ໄປໄທນີ້ກະບໍ່ຄ່ອຍໄດ້ເງິນຫັ້ນນະ ແບບວ່າໄດ້ເລັກນ້ອຍກະຝາກມາໃຫ້ແມ່. ຝາກມາກະພໍໄດ້ແມ່ໃຊ້ຈ່າຍນີ້. ຄືຢູ່ນ້ອງຢູ່ເຊັງນີ້ກະຝາກເງິນມາຊ່ວຍແມ່ ໃຫ້ນ້ອງໄປເຊັງ. ຄັນຖ້າວ່າລູກຜູ້ຕົນນະບໍ່ຝາກມາ ບໍ່ໄດ້ເຊັງນຳໝູ່ນະ ລູກກັບແມ່. ໂອ້ ນ້ອງແພວານີ້ໄດ໋. ນ້ອງແພວາກະສ່ວນບາງກະຫາດ້ວຍຕົວເອງກະ ແຕ່ເດັກນ້ອຍອັນເຊັງກະຍັງບໍ່ໄດ້ເຊັງຈົບຊັ້ນເດ້. ຄັນແມ່ນເຊັງຈົບຊັ້ນແຮງອຸກ ແຮງອຸກເນາະ. ແມ່ນ ແຕ່ວ່າບ່າວຕ້າເບິ່ງນ້ອງເພິ່ນກະເປັນຄົນແບບວ່າມັກໂພສຂາຍສິນຄ້ານູ້ນນີ້ນັ້ນຢູ່. ໃຊ່ ກະບໍ່ຄ່ອຍໄດ້ຂາຍນະ. ມັນກະຄືເວົ້າແຫຼະ ຫາເງິນມັນກະ ມັນຫາຍາກ. ແມ່ນໆ ພີ່ນ້ອງເນາະ ຫາຍາກ ຄຳຄຳແກ້ວ. ແມ່ນນີ້ແຫຼະ ແລ້ວຄິດໄປຄິດມາກະນ້ຳຕາກະຈະອອກ. ລູກກະແບບວ່າ ລູກກະມີແບບວ່າໄດ້ລູກມາກະບໍ່ກຸ້ມລູກ ບໍ່ເກີລູກຫັ້ນນະ. ແລ້ວກະອຸກໃຈໄປນຳ ແມ່ກະແບບນັ້ນ. ແລ້ວກະບໍ່ຈັກເລີຍແມ່ ບໍ່ຈັກແມ່ຊິເຮັດເລີຍ ແມ່ກະແນວນັ້ນ. ແຕ່ວ່າແບບຢູ່ນຳກັນຫຼາຍຄົນແຮງກະເຕັກເນາະແມ່ເນາະ. ແມ່ນ. ຕື່ນມາ ຄືແລ້ວເຮັດລູກແລ້ວແຊບໆແລ້ວ ຄືແລ້ວເຮັດບາບແລ້ວແມ່ນະ ບັດນີ້ນະ. ແຕ່ວ່າແມ່ນີ້ບໍ່ກຸ້ມບໍ່ເກີລູກນະ ແບບວ່ານັ້ນນະ ແລ້ວຄິດແລ້ວໃຈຂ້ອຍຈະງຽງໄປຜູ້ດຽວເລີຍ ກະນ້ຳຕາຈະອອກເລີຍນະ. ເຂົ້າໃຈຢູ່ພີ່ນ້ອງເນາະ ຜູ້ເປັນພໍ່ເປັນແມ່ນີ້ ໂອ້ຍ ແຮງຢາກໃຫ້ລູກເຕົ້າໄດ້ຫຼາຍ. ແມ່ນໆໆ. ບໍ່ມີພໍ່ແມ່ຄົນໃດທີ່ບໍ່ຢາກໃຫ້ລູກເຕົ້າໄດ້ ສິ່ງຂອງນູ້ນນີ້ນັ້ນຫາມານີ້ກະເພື່ອລູກ ເພື່ອໃນອະນາຄົດ. ແບບວ່າຈະໃຫ້ລູກໄດ້ດີຢູ່ ແຕ່ວ່າແມ່ ມັນເຮັດ ເຮັດບໍ່ໄດ້ຫັ້ນນະ ພາລະກຳລັງເຮົາ. ແມ່ນແຫຼະ ຄັນຖ້າວ່າແບບວ່າຫາບໍ່ໄດ້ ຂ້ອຍວ່າບອກລູກໄປຫາເງິນຊັ້ນຊີ້ ບໍ່ໄດ້ໄປ ບໍ່ໄດ້ບອກອີກນະ. ເປັນແນວໃດ? ວ່າລູກນະບໍ່ໄດ້ບອກ ອີງຕາມລູກຄິດເຫັນຫັ້ນນະ. ອັນນີ້ກະມັນຄືເປັນການບັງຄັບເນາະ. ກະບໍ່ໄດ້ບອກວ່າລູກໄປ ລູກໄປຫາເງິນຫາຄຳ ແບບວ່າລູກໄປແບບນີ້ກະລູກພາມາກະຈະທຸກຫັ້ນນະ. ເປັນນັ້ນ. ແຕ່ບັດຜູ້ຊາຍນີ້ໄປມີຄອບມີຄົວແດ່ແລ້ວແມ່ນບໍ່? ຜູ້ອັນມີຄອບມີຄົວນະຜູ້ໜຶ່ງ. ບັດອີກຜູ້ໜຶ່ງເດ້? ແລ້ວຜູ້ໜຶ່ງນະ ຜູ້ກົກນີ້ນະຍັງບໍ່ມີຄອບຄົວນັ້ນເລີຍ. ແຕ່ເພິ່ນໄປໄທບໍ່? ໄປໄທ ໄປຫາເງິນ. ໂອ້ ຜູ້ນີ້ລະວ່າຝາກເງິນມານະ. ຜູ້ນີ້ແຫຼະ ອັນຊ່ວຍແມ່ວ່າບໍ່ໄດ້ໃຫ້ນ້ອງໄປເຊັງ ບໍ່ໄດ້ຊື້ນ້ຳມັນຫຍັງແທ້ນະ ໃຫ້ນ້ອງໄປໂຮງຮຽນ. ຄັນຖ້າຜູ້ນີ້ບໍ່ຊ່ວຍຈັກກະ. ລາວຈັກປີແລ້ວ? ຜູ້ນັ້ນບໍ່? ຫາເງິນຢູ່ໄທ. ໂອ້ຍ ເບິ່ງ 3 ປີນີ້ແຫຼະ ຫວ່າງນີ້ແຫຼະ ໄປໄປມາໆ ປີທີ 1 ໄປ. ອໍ ລາວໄປໄທໄດ້ປະມານ 3 ປີ ແຕ່ວ່າອາຍຸລາວນີ້ກໍຮອດບໍ່ ຫຼັກສາມ ປະມານ 30 ກວ່າປີ ບໍ່ຮອດບໍ່? ຊາວ ເບິ່ງ ເກີດ 2004 ບໍ່ ຫຼື 2005 ຫວ່າງນີ້ໄດ໋. ໂອ້ ສະແດງວ່າໄລ່ໆກັນນີ້ກັບອັນສາວນ້ອງແພວານີ້ ແມ່ນບໍ່? 2024 ບໍ່? 2004 ເນາະ. 2004. ໂອ້ 2004. ກະເບິ່ງເດີ ມາລົບໃຫ້ປີ 2026 ເນາະ 2026 ຕຶດ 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 ໂອ້ 22 ປີ. ຊິມົງ 22 ປີ. ຊິແມ່ນແຫຼະ. ລູກກົກເລີຍບໍ່? ລູກກົກເລີຍ. ໂອ້ ລູກກົກຍັງ 22 ປີ ບັດນີ້ບັດອີກຜູ້ມີເມຍນັ້ນກະຊິປະມານ 10 ກວ່າປີ. ເປັນນ້ອງຕົວນີ້. ກະຊິປະມານ 18 ໄປ. ນ້ອງແພວານີ້ 15 ເນາະ. ຂ້ອຍພັດແບບໄດ້ຫົວປີຫ້າງປີ ໝໍອັນຜູ້ນ້ອງກັບຕົວນີ້. ມັນໄດ້ລູກທີ່ນັ້ນນະແຫຼະ. ເຈົ້າລອງເດົາຢູ່ ເຈົ້າວ່າເຮົາປະມານຈັກປີ? ໝໍຜູ້ນ້ອງບໍ່? ບໍ່ແລ້ວ ເຮົານີ້ ເຈົ້າລອງເດົາຢູ່ ເຈົ້າວ່າເຮົາປະມານ. ຂ້ອຍກໍບໍ່ຈັກອີກແລ້ວ ເດົາກໍເດົາ ຂ້ອຍກໍເດົາບໍ່ຖືກ. ບໍ່? ແມ່ນ ຂ້ອຍເດົາບໍ່ຖືກ. ເດົາບໍ່ຖືກ. ເດົາບໍ່ຖືກ. ແຕ່ກະຮອດບໍ່ວ່າປະມານ 30 ປາຍໆ 30? ເຈົ້າບໍ່? ຈັກແຫຼະ ຂ້ອຍກໍບໍ່ເຄີຍເດົາຄົນ. ບໍ່ເຄີຍເດົາຄົນ. ບໍ່ເຄີຍເດົາຄົນ ແບບວ່າເທົ່າໃດ. ບໍ່ຕ້ານີ້ ຈັກແຕ່ຜູ້ເຈົ້າກໍ ເຄີຍພາພີ່ອ້າຍໄປປົວເທື່ອໜຶ່ງເນາະ ບໍ່ຕ້າບອກອາຍຸເພິ່ນ ເພິ່ນບໍ່ເຊື່ອ. ເພາະວ່າເຖົ້າເດ້ພີ່ນ້ອງເນາະ ໜ້າຕາ ແມ່ນ ເຖົ້າ ໜ້າຕາຫ່ຽວແຫຼະ. ແມ່ນ ຕີນກາຂຶ້ນແລ້ວ ບໍ່ຕ້າເວົ້າວ່າ 27 28 ປີ ບໍ່ເຊື່ອ ເພິ່ນວ່າເຈົ້າປະມານ 30 ປາຍເພິ່ນນະ. ແຕ່ເຮົາກໍປະມານ 27 28 ນີ້ແຫຼະ. ເບິ່ງໜ້າຕາກໍຄືວ່າ ເຖົ້າແລ້ວ ເຖົ້າແລ້ວວ່າ. ເພາະວ່າມັນກໍແມ່ນ ກໍຄ່ອຍເວົ້າໂດຍແບບຕາມຂ້ອຍນັ້ນນະ ແບບວ່າມັນທຸກຫັ້ນນະ ແລ້ວກໍທຸກຕີນທຸກມືຍັງພໍວ່ານັ້ນນະ ແລ້ວກໍທຸກໃຈນຳເລີຍນັ້ນນະ ແຫຼະ ຄິດມັນຫຼາຍຢ່າງ. ເລື່ອງໃດອັນອຸກໃຈແຮງໆ ເອົາ ຄືວ່າຄືອຸກຄືອັ່ງແທ້? ອຸກໂຕບໍ່ມີເງິນ. ໂຕນີ້ມັນສຳຄັນແຮງ. ແລະຄັນແມ່ນບໍ່ເຮັດອັນ ຄືອັນ ຄັນແມ່ນບໍ່ເຮັດໄຮ່ນາພໍ່ແມ່ນີ້ ແຮງຊິອຸກວ່ານີ້ ບໍ່ມີເຂົ້ານ້ຳກິນ. ເອົ້າ ແບບວ່າ ເຈົ້າເຮັດນາພໍ່ແມ່ບໍ່? ເອົ້າ ແບບວ່າຫຼັງຈາກອັນເອື້ອຍ ອ້າຍກໍໄປສູ່ເມເນາະ. ເອື້ອຍກໍເມືອເຮືອນພໍ່ ແລະນ້ອງກໍແນວຄູ່ມື້ນີ້ນະແຫຼະ ມັນບໍ່ຈັກຫຍັງ ແບບວ່າແນວຄູ່ມື້ມັນຈັກກິນຫຍັງຫັ້ນນະ ແບບວ່າກິນ ແຕ່ກໍຢູ່ເປັນມີສີ່ເອື້ອຍນ້ອງ ລູກແມ່ຂ້ອຍນະ. ບັດນີ້ແມ່ກໍພັດເສ ແລະໂຕຂ້ອຍນີ້ ຂ້ອຍພັດອອກເຮືອນຕ່າງ. ເອື້ອຍກໍພັດເມືອເຮືອນພໍ່ ບັດນີ້ໄຮ່ນາເພິ່ນປັນມີແຕ່ 10 ອັນ. ໂອ້ ບັດນີ້ລູກຂ້ອຍພັດຊຳນານ ເລີຍໄປເຮັດຂໍເຮັດນາ ທຳບ້ານເຮັດຊິວໄດ້ປີ 2 ປີຜູ້ຂ້ອຍໄປ. ໂອ້ ແລ້ວກໍພໍຍັບໄປແດ່ນະ ພໍຮູ້ຈັກວ່າເດືອນ 9 ເດືອນ 10. ແຕ່ບັດນີ້ໄດ້ຮູ້ຈັກ ຫຼັງຈາກຫັ້ນແຫຼະກໍເຮັດນາ ພາພໍ່ແມ່ເຮັດນາ. ພາພໍ່ແມ່ເຮັດນາແລ້ວກໍເພິ່ນເຮີເອົານາໂຕນັ້ນນະ ເຕາະເຊີເລົ້າໂຕນີ້. ແລ້ວກໍພໍກິນໄປນັ້ນແຫຼະ ບັດນີ້ກໍຢູ່ໄດ້ ຢູ່ແບບນີ້ກໍຊິໄຄແດ່ໂຕນີ້ນະ ເລື່ອງເຂົ້າກິນ. ເຮົາອຸກນຳເລື່ອງແຕ່ເງິນ. ໂອ້ຍ ບໍ່ມີເງິນບໍ່ມີຄຳ. ຍາກນຳໂຕນີ້ແຫຼະເນາະ. ເອີ ຍາກນຳໂຕເງິນນັ້ນແຫຼະ ໂຕມີເງິນ ພີ່ນ້ອງເອີຍ. ແລະອຸກໂຕນີ້ອຸກແຮງ ອະດີຄຳແມ່ນວ່າ ເງິນຄຳກໍພໍໃຊ້ພໍຈ່າຍ ຊ່ຳບ້ານຊ່ຳເມືອງ ຄືຊິບໍ່ຄ່ອຍອຸກປານໃດນັ້ນນະ. ແບບວ່າບໍ່ມີ ພັດໄປຫາຢືມບ້ານຢືມເມືອງມາໃຊ້ນະ ແລ້ວກໍບໍ່ມີເງິນຈ່າຍໄປ ແລ້ວກໍບໍ່ມີໃຊ້ແທນເຂົາກໍພໍແຮງ. ນີ້ນະ ແລ້ວວ່າຊ່ວງລູກຍັງນ້ອຍແດ່ ດຽວນີ້ລູກໄປແລ້ວກໍພໍໄດ້ໃຊ້ນຳລູກ ພໍລູກແກ້ໄຂວ່າພໍໄດ້ໃຊ້ ໃຊ້ຄອບຄົວ ຊື້ມາເປັນແປ້ງນົວ. ໂດຍ ໂດຍ ແນວນັ້ນ. ເວົ້າມາ ບໍ່ວ່າໃຜເນາະ ເວົ້າເງິນນີ້ເນາະ ອຸກໂລດເນາະ. ແມ່ນ ຖ້າເວົ້າເງິນນີ້ເນາະ ອຸກ. ອ່ະ ສູ້ໆ ສູ້ໆ ພີ່ນ້ອງເອີຍ. ບໍ່ແມ່ນເຂົ້າຊິສຸກແລ້ວບໍ່ຫະ? ບໍ່ແມ່ນໄຟມອດແລ້ວ ຈັກມົວແຕ່ນັ່ງລົມນັ່ງເວົ້າກັນ. ໄຟມອດ ໄຟມອດໄປ. ໂອ້ຍເນາະ ເອີ ເອົາແຫຼະບາດນີ້. ແມ່ນ ໄດ້ທຸກ ໄຟລັກດັບແລ້ວບໍ່ຈັກລະ. ກໍຍາກເງິນຊື້ຮຳມາເກືອເປັດເກືອໄກ່ອີກເນາະ. ແມ່ນ. ໂອ້ ຍາກນຳໂຕນີ້ແຫຼະ ສູ້ໆ ແມ່ເອີຍ. ໂທວ່າແກ້ໄຂແດ່ ແບບວ່າເປັດໄກ່ກະ ເພາະວ່າຂ້ອຍຫາຂາຍໄດ້ ກໍບໍ່ໄດ້ໃຊ້ ບໍ່ໄດ້ຊື້ຮຳຫັ້ນນະ ບໍ່ໄດ້ຊື້ແກບຊື້ຮຳເນາະ. ອັນນີ້ແຫຼະ ໄຮ່ນຳນາເຮົາ ໄປ ພີ່ນ້ອງເອີຍເນາະ ກະນັ່ງໂອ້ນັ່ງລົມກັບແມ່ນ້ອງໄພວາເພິ່ນ ພີ່ນ້ອງເນາະ ກະບັນຫາດຽວກັນນັ້ນແຫຼະ ພີ່ນ້ອງເອີຍເນາະ. ແມ່ເພິ່ນກະບໍ່ແມ່ນວ່າບໍ່ຢາກເຮັດດອກລາວວ່າ ແຕ່ວ່າໂຕພາເຮັດນີ້ແຫຼະ ມັນຂາດເຂີນເນາະ ມັນຂາດເຂີນຫັ້ນນະ ຂາດເຂີນ ມັນເຮັດບໍ່ໄດ້ລາວວ່າ. ກະດິນດອນຕອນຫຍ້າກະແທ້ຈິງແລ້ວກະດິນບໍ່ໄດ້ກວ້າງນະພີ່ນ້ອງ ທາງນັ້ນກະຄຸງໃສ່ຄາແລ້ວ ທາງນີ້ກະພາກລົດບໍ່ຈິດລົງໄປ ແລ້ວກະຍ່າງໄປຫັ້ນ. ທາງນີ້ກະຮອດແດນນັ້ນບໍ່ແມ່? ແມ່ນບໍ່? ແມ່ນເລີຍ ຫຼັກແດນບໍ່? ເອີ ຫຼັກ ເອີ ຫັ້ນເດ້ ແລ້ວກະໄປສຸດຢູ່ຫັ້ນ. ອໍ ກະບໍ່ໄດ້ກວ້າງປານໃດຊັ້ນເນາະ. ກະຄືເວົ້າແຫຼະພີ່ນ້ອງເອີຍເນາະ ທາງນ້ອງແພວາເພິ່ນກະມື້ນີ້ບໍ່ຢູ່ພີ່ນ້ອງເນາະ ມື້ນີ້ບໍ່ຢູ່ ພໍ່ແຕ່ແມ່ເພິ່ນແຫຼະ ເອົາໄວ້ພົບໄວ້ພໍ້ໂອກາດໜ້າເນາະ ມາພໍ້ກັບນ້ອງເພິ່ນ ກໍຊິຖ່າຍໃຫ້ FC ໄດ້ເບິ່ງໄດ້ຊົມນຳກັນ. ສ່ວນທາງແມ່ປ້ານ້ອງບຸນຕານີ້ກໍອາດຈະມີຂ່າວດີຢູ່ມື້ນີ້ເນາະ ທາງບ່າວຫວດບ່າວຈິດມາສົມທົບ ມາລວບລວມ ເວົ້າກັນເລື່ອງຊິເຮັດເຮືອນເຮັດຊານໃຫ້ລາວນີ້ແຫຼະເນາະ. ບໍ່ຮູ້ວ່າຕອນນີ້ມີເທົ່າໃດ ດຽວຊິຖ້າຖາມທາງທີມງານເບິ່ງກ່ອນ. ມີແຕ່ວ່າຈັ່ງໃດກໍແລ້ວແຕ່ພີ່ນ້ອງເນາະ ຈັ່ງໃດກໍຝາກເປັນກຳລັງແຮງໃຈໃຫ້ເບິ່ງຊົມ ກະຫາກວ່າຜູ້ຫຼັກຜູ້ໃຫຍ່ທ່ານໃດເນາະ ອີ່ດູສົງສານ ຢາກສົດຢາກຊ່ອຍທາງຄອບຄົວນ້ອງແພວາເພິ່ນ ຫຼືວ່າທາງຄອບຄົວປ້ານ້ອງບຸນຕາເພິ່ນ ນ້ອງໆ ກໍຍິນດີເປັນສະພານບຸນໃຫ້ພີ່ນ້ອງເອີຍ. ມີແຕ່ວ່າສູ້ໆເດີແມ່ເດີ. ເອົາ ສະບາຍດີເດີ ສະພີ່ນ້ອງເດີເນາະ. ບາຍບາຍພີ່ນ້ອງເນາະ. ຕາມຄ່າວໆ ໄດ້ຟັງນຳກັນແຫຼະພີ່ນ້ອງເນາະ.